ຄ່າຕິດຕັ້ງ 1 ລ້ານກີບ. ລືມຈຸດໃສ່ນີ້ເນາະ ຈຸດໃສ່ນຳ 1 ລ້ານກີບ ໂດຍເງິນສົດໜ້ອຍດຽວ ເອົາເງິນສົດໄປກໍໄດ້ 6-7 ລ້ານ. ວັນທີ 1 ເດືອນ 5 ປີ 2013 ໄດ້ຮັບເຄື່ອງດັ່ງກ່າວ ເຂົ້າເປັນຊັບສິນຂອງວິສາຫະກິດ. ທີ່ຈິງໃນພາກປະຕິບັດຕົວຈິງ ເວລາຈົດເຄື່ອງເຂົ້າເປັນຊັບສິນ ພະຍາຍາມຈົດເຂົ້າວັນທີ 1 ເດືອນ 1 ເດີ ເວລາຫັກຄ່າລຸຍຫ້ຽນມັນຈັ່ງງ່າຍ. ເຫດຜົນງ່າຍໆ ຈັ່ງຊັ້ນດອກ ເວລາຫັກຄ່າລຸຍຫ້ຽນມັນຈັ່ງງ່າຍ ວັນທີ 1 ເດືອນ 1 ເພາະວ່າຄັນໄປຈົດເຂົ້າວັນທີອື່ນຫັ້ນນະ ເວລາຫັກຄ່າລຸຍຫ້ຽນມັນຊິຍາກເຮົາເອງ. ຫາກໃນນີ້ໃຫ້ຈົດເຂົ້າວັນທີ 1 ເດືອນ 5 ເພາະວ່າຊິເຮັດໃຫ້ເບິ່ງວ່າມັນຍາກແນວໃດ ເວລາຫັກຄ່າລຸຍຫ້ຽນເນາະ. ເພາະວ່າເວລາເອົາເຂົ້າມານີ້ ເຮົາຈະຕ້ອງຕິດຕັ້ງ ຕິດຕັ້ງແລ້ວເຮົາລອງໃຊ້ເບິ່ງ ໃຊ້ແລ້ວມັນແລ່ນເປັນປົກກະຕິຂອງມັນແລ້ວ ຕາມສະເປັກທີ່ເຮົາສັ່ງແລ້ວ ເຮົາຈັ່ງຄ່ອຍຮັບເຂົ້າເປັນມູນຄ່າຂອງຊັບສິນຂອງວິສາຫະກິດ ມາແບບນັ້ນເນາະ. ໂອເຄ ບາດນີ້ເຮົາມາຄິດໄລ່ກັນ. ເຮົາເລີ່ມຈ່າຍເງິນລ່ວງໜ້າເຂົາວັນທີ 25 ເດືອນ 12 ຂອງປີ 2011 ສັ່ງຊື້ກັນຍາວນານເຫຼືອເກີນ. ໄລ່ເຮົາກໍເອົາເທົ່າໃດ? ເຮົາຊື້ມາຢູ່ 25,000 ຫຼຽນ ເປັນລາຄາເທົ່າໃດ? ດຽວ ເປັນລາຄາ ເປັນມູນຄ່າເທົ່າໃດ? ຄູນໃຫ້ 8,200 8,215 ຖາມວ່າເປັນມູນຄ່າເທົ່າໃດນະ? ຄູນໂລດແຫຼະເນາະ ເທົ່າກັບຈ່າຍເຂົາກ່ອນ 25,000 ຫຼຽນ ຄູນດ້ວຍ 8,215. ຈາກນັ້ນເຮົາກໍຈົດໜີ້ບັນຊີ ຈົດໜີ້ບັນຊີ 409 ຈົດໜີ້ 552 ໂອນເປັນເງິນຝາກທະນາຄານໃຫ້ເຂົາ ເທົ່າໃດ? ເທົ່ານີ້ແຫຼະ ເທົ່ານີ້ແຫຼະ. ເທົ່າໃດ? ອ່ານລຳບາກ 205,375,000. ຄັນອ່ານລຳບາກແຫຼະ ເຮົາໄປ Control Panel Control Panel ແລ້ວໄປ Region and Language ເນາະ ໄປ Format ໃໝ່ Format ເປັນລາວບໍ່ອ່ານເນາະ ຕ້ອງ Format ເປັນ English English ນີ້ English ໃສ່ United States ຊະ Apply ໂອເຄເນາະ ເພື່ອໃຫ້ມັນອ່ານເປັນຫຼັງຈຸດຫຼັງຈ້ຳຈັ່ງຊີ້ຊະ ອ່ານສະດວກແດ່ເນາະ. ບັດນີ້ຊົ່ວມັນຊິມາຮອດວັນທີ 20 ເດືອນ 12 2012 ສິ້ນປີ 2011 ຕ້ອງປິດບັນຊີນະ 31 ເດືອນ 12 ປີ 2011 ປິດບັນຊີຕາວະ ປິດບັນຊີ ລົງຕາມສູດເຮົານີ້ ຈົດໜີ້ 409 ຈົດມີ 238 ກັອບປີ້ ເທົ່າໃດບາດນີ້? ເທົ່ານີ້ແຫຼະ 205 ລ້ານ. ຕົ້ນປີວັນທີ 1 ເດືອນ 1 2012 ເປີດບັນຊີຄືນ ເປີດຄືນກໍອັນນີ້ແຫຼະ ຜ່ານບັນຊີປີ້ນກັບນະ ຈົດໜີ້ 409 ຈົດມີ 238. ປິດບັນຊີກໍເປີດຄືກັນ ຮະ ຄືກັນບໍ່? ຂໍໂທດ ຜິດໜ້ອຍໜຶ່ງ ເປີດຢູ່ໃສ? ເປີດຢູ່ພີ້ ຕົ້ນປີເປີດບັນຊີ 409 ກັບ 238 ຕົວປິດນີ້ບໍ່ຖືກແມ່ນບໍ່? ຕົວປິດນີ້ 238 ກັບ 409 ກັອບປີ້ມາໃສ່ແນວນີ້ເນາະ. ຈາກນັ້ນຮອດວັນທີ 20 ເດືອນ 12 2012 ວັນທີ 20 ເດືອນ 12 ປີ 2012 ເຄື່ອງມາຮອດແລ້ວ ພ້ອມໃບຮັບເງິນມູນຄ່າ 50,000 ບໍ່ທັນໄດ້ຈ່າຍເຂົາແມ່ນບໍ່? ບໍ່ທັນໄດ້ຈ່າຍ ບໍ່ທັນໄດ້ຈ່າຍ ສະແດງວ່າເຮົາຕິດໜີ້ເຂົາຢູ່ ແມ່ນບໍ່? ເຄື່ອງມັນມາ 50,000 ແມ່ນບໍ່? ຈ່າຍແລ້ວ 25 ເຮົາຕິດໜີ້ເຂົາຢູ່ 25 ແມ່ນຕາວ່າ ເຮົາກໍເອົາເທົ່າໃດ? 50,000 ເອົາອອກ 25,000 ທີ່ເຮົາຈ່າຍແລ້ວ ເຫັນບໍ່? ເອົາເທົ່າໃດມາຄູນໃຫ້ອັດຕາແລກປ່ຽນເທົ່າໃດ? 8,114 ອອກເທົ່າໃດບາດນີ້? ຕ້ອງເອົາ ເປີດວົງເລັບ 50,000 ລົບ 25,000 ແລ້ວມາຄູນໃຫ້ 8,114 ເຫັນບໍ່? ລືມໝາຍຄູນ ຄູນ 8,114 ອອກເທົ່ານີ້ 202,850,000. ດີໃຈຢ່າງໜຶ່ງ ເຄື່ອງມາຮອດເນາະ ເຄື່ອງມາຮອດ ອັດຕາຕ່ຳລົງ ເຮົາກະຕິດໜີ້ເຂົາໜ້ອຍລົງ. ຈົດໜີ້ຫຍັງບາດນີ້? ເຄື່ອງມາຮອດແລ້ວ ຈົດໜີ້ເຄື່ອງຈັກ 213 ຄັນພາຫະນະຂົນສົ່ງຫັ້ນ 214 ເຫັນບໍ່? ຈົດໜີ້ແມ່ນຫຍັງບາດນີ້? ຕອນເຮົາຕິດເຂົາ ຕອນເຂົາຕິດເຮົາລົງ 409 ເຂົາເອົາເຄື່ອງມາສົ່ງເຮົາ ໜີ້ທີ່ເຂົາຕິດເຮົາໝົດ ແມ່ນຕາວ່າ ໝົດ ເຮົາກໍລົງ 404 ເຮີ້ຍ ບໍ່ແມ່ນ 409 ຂໍໂທດ. ແຕ່ວ່າໂຕຕິດເຂົານີ້ມັນ 404 ເນາະ. ຕິດເຂົາເທົ່າໃດ? ຕິດເຂົາ 202,850,000 ຫັ້ນນະ. ໂຕເຂົາຕິດເຮົາເທົ່າໃດ? 205 ລ້ານ. ສະແດງວ່າລວມຊັບສົມບັດຄົງທີ່ທີ່ເຮົາຊື້ມານີ້ ແມ່ນເອົາໂຕຂອງເກົ່າທີ່ຈ່າຍແລ້ວ ບວກຂອງໃໝ່ທີ່ຍັງຕິດຢູ່ 408 ລ້ານ. ມາຮອດວັນທີເທົ່າໃດ? ເລື່ອນກັບຂຶ້ນໄປຄືນ ເລື່ອນກັບຂຶ້ນໄປຄືນ ຮອດວັນທີ 2 ເດືອນ 1 2013 ຈັ່ງຄ່ອຍໄດ້ເສຍພາສີ. ຜ່ານປີມາຮອດ 2013 ແລ້ວແມ່ນບໍ່? ເພາະສະນັ້ນໃນ 2012 ຕ້ອງປິດບັນຊີອີກ 31 ເດືອນ 12 ປີ 2012 ປິດບັນຊີເນາະ ບໍ່ໃສ່ 20 ດຽວບໍ່ເຂົ້າໃຈ 2012 ປິດບັນຊີ. ບັດນີ້ຈົດໃໝ່ ຈົດໜີ້ 232 ຊັບສົມບັດຄົງທີ່ພວມຊື້ ຫຼື ພວມຜະລິດ ຈົດໜີ້ 213 ຈົດຫຼາຍປານໃດ? ຈົດສ່ຳນີ້ແຫຼະ 408 ລ້ານນີ້ແຫຼະ ຈົດ 408 ລ້ານ ເພາະມູນຄ່າມັນຮອດເຮົາຫັ້ນ 408 ລ້ານ ໄລ່ມາຈັ່ງຊີ້. ຕົ້ນປີເປີດຄືນອີກ ຕົ້ນປີທີ 1 ເດືອນ 1 ປີ 2013 ເປີດກະລົງ 213 ກັບ 232 ປີ້ນຄືນ ເທົ່າເກົ່ານີ້ແຫຼະ. ຫຼາຍຄົນວ່າຊິລົງຫຍັງ ປີ້ນໄປປີ້ນມາ ປີ້ນມາມັນລົງຍາກ. ທ້າຍປີລົງບາດດຽວໂລດບໍ່ໄດ້ບໍ່? ໄດ້. ຫາກຂີ້ຄ້ານອະທິບາຍໃຫ້ເຂົາ ຜູ້ເຂົາມາກວດ ລົງໃຫ້ມັນຖືກຕ້ອງຕາມຫຼັກການມັນຊະນະ. ບັດນີ້ເຮົາມາໄລ່ຫຍັງບັດນີ້? ວັນທີເທົ່າໃດເຮົາເສຍພາສີ? ທີ 2 ເດືອນ 1 2013 ແມ່ນບໍ່? 2 ເດືອນ 1 ປີ 2013 ອັດຕາແລກປ່ຽນມັນເທົ່າໃດ? ບໍ່ຮູ້ແມ່ນບໍ່? ພາສີກຳນົດບໍ່ຮູ້. ສົມມຸດວ່າເອົາໄລ່ພາສີກຳນົດໃຫ້ໂລດ ໃນມື້ອັດຕາແລກປ່ຽນ 8114 8114 ສົມມຸດວ່າເທົ່ານັ້ນເນາະ. ເຮົາກໍເອົາ 50,000 ແມ່ນຕາວ່າ 50,000 ຫຼຽນ ຄູນໃຫ້ 8114 ເປັນມູນຄ່າໄລ່ພາສີ ເຫັນບໍ່? ອອກເທົ່າໃດ? 50,000 ຫຼຽນຄູນ 8114 ເທົ່າກັບ 50,000 ຫຼຽນຄູນໃຫ້ 8114 ອັດຕາແລກປ່ຽນ ເປັນ 405,700,000 ແມ່ນຕາວ່າ. ເຮົາມາຄູນພາສີຂາເຂົ້າ 5% ບໍ່ແມ່ນ ພາສີຂາເຂົ້າ 1% ແມ່ນຕາວ່າ ຄູນ 1% ຄູນ 1% ມັນກໍອອກ 4,057,000 ບວກເຂົ້າຕາວ່າຕາມຫຼັກການ ບວກເຂົ້າ ບວກເຂົ້າກໍອອກ 409,757,000 ແລ້ວກໍມາຄູນໃຫ້ ອກຊ 15% ໃນໂຈດເຮົາ 15 ຕາວ່າ ໂຈດເຮົາ 15 ອມພ 10 ຢູ່ນີ້ນະ ອກຊ 15 ອກສ 15 ອມພ 10 ຄູນ 15% ມັນກໍອອກຢູ່ 61,463,550 ເຫັນບໍ່? ປັດເປັນເທົ່າໃດ? 600 copy paste special ວາງພິເສດ ເພິ່ນວ່າ ເອົາ value ໂອເຄເນາະ ປັດເປັນ 600 ແບບນີ້ເນາະ ບວກເຂົ້າອີກແມ່ນບໍ່? ບວກເຂົ້າອີກ ແລ້ວຈັ່ງຄ່ອຍໃຫ້ມາຄູນ ອມພ 10% ອມພ ເຮົາ 10% 10% ກໍອອກຢູ່ 47,122,206 ປັດເປັນ 100 ແມ່ນບໍ່? Copy paste special ເອົາ value ມາຄືເກົ່າ ປັດເປັນ 100 ເນາະ. ສະແດງວ່າລວມພາສີທີ່ຕ້ອງຈ່າຍ ລວມພາສີ ຂີດຕໍ່ອາກອນຕ້ອງຈ່າຍ ຈ່າຍປານໃດປານໃດ ຈ່າຍໄປຕ້ອງເອົາພາສີຂາເຂົ້າ ບວກອາກອນຊົມໃຊ້ ບວກອາກອນມູນຄ່າເພີ່ມ ເຫັນບໍ່? ສະຫຼຸບແລ້ວເຮົາຈ່າຍໄປຢູ່ 100 ກວ່າລ້ານເນາະ 100 ກວ່າລ້ານ. ລົງບັນຊີຈັ່ງໃດ? ຈົດໜີ້ຄືເກົ່າແຫຼະ 213 ໂລດແຫຼະ 213 ຈົດໜີ້ 467 ລົງຕອນຄິດໄລ່ກ່ອນ ລົງເທົ່າໃດ? 112,642,700. ເວລາຈ່າຍເຮົາກໍລົງ 467 ລົງກັບ 551 ເອົາເງິນຝາກທະນາຄານເປັນເງິນກີບຈ່າຍເຂົາ ລົງໄປ 212,642,700 ເນາະ ລົງໄປເທົ່ານີ້. ຈາກນັ້ນຄ່າຂົນສົ່ງ ເຮົາກໍລົງຂົນສົ່ງຝາກສາງ ໃສ່ວ່າບວກຊະເນາະ ຝາກສາງ ບວກອີກ ຕິດຕັ້ງ ຂົນສົ່ງເທົ່າໃດ? ຂົນສົ່ງເປີດຂຶ້ນມາ ຂົນສົ່ງ 2 ລ້ານ ຝາກສາງ 7 ລ້ານ ຕິດຕັ້ງ 10 2 ລ້ານ ບວກ 7 ລ້ານ ບວກ 1 ລ້ານ ອອກ 10 ລ້ານ. ເຮົາກໍຈົດໜີ້ 213 ຈົດໜີ້ 571 ແລ້ວແຫຼະ ເຮົາຈ່າຍເປັນເງິນສົດແມ່ນບໍ່? ຈົດຫຼາຍປານໃດ? ຈົດ 10 ລ້ານ. 213 ຄັນຖາມວ່າລວມມູນຄ່າທັງໝົດຂອງລົດຫັ້ນອອກເທົ່າໃດ? ເອົາມາລວມ ລວມມູນຄ່າຂອງລົດ ບໍ່ແມ່ນ ຂໍອະໄພ ຂອງເຄື່ອງຈັກ ຊື້ເຄື່ອງຈັກໄປຈົດລົດເນາະ ເທົ່າໃດ? ຕ້ອງເອົາມູນຄ່າຊື້ ເອົາໃນຕົ້ນປີ 2013 ເດີມາໄລ່ ແມ່ນບໍ່? ຕົ້ນປີ 2013 ມາໄລ່ ນັບແຕ່ວັນທີ 1 ເດືອນ 1 2013 ນີ້ແຫຼະມາ 400 ເນາະ ບວກກັບ ບວກກັບຄ່າພາສີອາກອນນະ ບວກກັບອື່ນໆຂອງມັນ ມັນກໍອອກຢູ່ 503 ລ້ານ 530 ລ້ານເນາະ 867,700. ອັນນີ້ຄືມູນຄ່າຮັບເຂົ້າທັງໝົດຂອງເຄື່ອງຈັກທີ່ເຮົາຊື້ ຍາວນານຂ້າມປີມາ 2 ປີ ຊົ່ວມັນມາຮອດເນາະ. ນີ້ຍັງບໍ່ທັນໄດ້ໃຊ້ເຂົາຊ້ຳເດ້ນີ້ ແມ່ນແຕ່ວ່າເນາະ ນີ້ຍັງບໍ່ທັນໄດ້ໃຊ້ເຂົາຊ້ຳ.